ພີ່ນ້ອງ ພີ່ນ້ອງຄິດວ່າເນື້ອຫຍັງອັນນີ້ຫະ? ຜູ້ເຈົ້າຄິດວ່າເນື້ອຫຍັງພີ່ນ້ອງ? ດຽວຂ້ອຍຊິມາເວົ້າໃຫ້ຟັງ. ສະບາຍດີທ່ານຜູ້ເບິ່ງທັງຫຼາຍ. ບ່າວນາໄປເຫັນຄລິບຄລິບໜຶ່ງນະເນາະ ເປັນຄລິບຂອງຕ່າງປະເທດນະເນາະ ເຊິ່ງມີຜູ້ຊາຍຄົນໜຶ່ງໄປຍ່າງຊື້ຂອງໃນຫ້າງເນາະ ໃນຊຸບເປີມາເກັດເນາະ ລາວກໍໄປໂຊນຂາຍເນື້ອເນາະ ແລ້ວລາວໄປເຫັນເນື້ອອັນໜຶ່ງເນາະ ທີ່ແບບມັນເບິ່ງແລ້ວລັກສະນະມັນແປກໆ ລັກສະນະມັນນະພີ່ນ້ອງ. ເອົາ ພີ່ນ້ອງເບິ່ງນີ້ບໍ່ ເປັນຄ້າຍໆກັບຊິ້ນສ່ວນຂາມະນຸດເນາະ ທີ່ມີແບບຖົງພລາສຕິກຊີນໄວ້ເພື່ອຄົງຄວາມສົດມັນໄວ້ນະພີ່ນ້ອງ. ຜູ້ຊາຍຄົນນີ້ເຫັນ ຜູ້ຊາຍຄົນກໍຕົກໃຈເນາະ ຕົກສະເຜີ ບໍ່ຮູ້ຈັກທາງໄປ ຕົກສະເຜີ ແລ້ວກໍເລີຍຖາມແມ່ຄ້າວ່າ ມັນຄືອີ່ຫຍັງ? ເຂົາເວົ້າພາສາໃສ່ກັນເນາະ ຂ້ອຍກໍເວົ້າບໍ່ເປັນດອກ ແຕ່ວ່າແປໆ ມັນເວົ້າປະມານນີ້. ແລ້ວທີນີ້ແມ່ຄ້າກໍຕອບເນາະ ແຕ່ດຽວບ່າວນາຍັງຊິບໍ່ໄດ້ບອກເນາະວ່າແມ່ຄ້າຕອບຫຍັງ. ບ່າວນາຊິເວົ້າໃຫ້ຟັງວ່າ ເລື່ອງລາວທັງໝົດທັງມວນນີ້ມັນເກີດຢູ່ແຖວແຖບປະເທດອາຣັບເນາະ ກໍຄືບໍ່ວ່າຊິເປັນ UAE ຊາອຸດີອາຣາເບຍ ດູໄບ ແບບແຖວແບບຊີ້ແຫຼະພີ່ນ້ອງ. ຄືແບບແຂກຂາວນະ ແບບຄົນທີ່ຜູກຜ້າ ໃສ່ຜ້າຂາວອີ່ຫຍັງແບບຊີ້ນະພີ່ນ້ອງ. ແລະທີນີ້ນະພີ່ນ້ອງ ຜູ້ຊາຍຄົນນີ້ຖາມແມ່ຄ້າວ່າ ມັນຄືເນື້ອອີ່ຫຍັງ? ແມ່ຄ້າບອກວ່າ ມັນເປັນເນື້ອງົວ ເນື້ອງົວທີ່ນຳເຂົ້າຈາກປະເທດປາກິສຖານເນາະ. ການຂົນສົ່ງໄລຍະມັນໄກ ເຂົາກໍເລີຍຊີນແບບຖົງຢາງຫຍັງໄວ້ນະ ເພື່ອບໍ່ໃຫ້ມັນເສຍຄວາມສົດ ໃຫ້ມັນຄົງຄວາມສົດຢູ່ຄືເກົ່າຫັ້ນນະ. ແລ້ວທີນີ້ປະມານວ່າ ເຂົາກໍເລີຍມາຂາຍ ເຂົາກໍບໍ່ໄດ້ສັບ ແຕ່ສ່ວນທີ່ສັບແລ້ວກໍມີຢູ່ຂ້າງໆນະພີ່ນ້ອງ. ຜູ້ຊາຍຄົນນີ້ກໍຕົກໃຈເນາະ. ທີນີ້ບ່າວນາກໍເລີຍຢາກຮູ້ວ່າມັນເປັນຈັ່ງໃດ ມັນເນື້ອຫຍັງກັນແນ່ ກໍເລີຍເຂົ້າໄປຫາຂໍ້ມູນ ໄປຫາຄອມເມັນຕ່າງປະເທດນະ ເພາະສ່ວນຫຼາຍຄລິບນີ້ມັນດັງໃນຕ່າງປະເທດນະພີ່ນ້ອງ. ຫຼາຍຄົນກໍບອກວ່າເປັນເນື້ອງົວສ່ວນໄຫຼ່ນະ ສ່ວນບ່າໄຫຼ່ນະພີ່ນ້ອງ ແບບເປັນງົວບຶກໆ ແລ້ວກະຂາໜ້ານະພີ່ນ້ອງ. ເອົາງ່າຍຊະ ເຂົາເອົາຂາໜ້າອອກມາ ເຂົາກໍເລາະໜັງອອກ ເຂົາກໍສົ່ງຂາຍນະພີ່ນ້ອງ. ເຂົາ ໃນການວາງການຫຍັງນີ້ ມັນກໍຊິເບິ່ງແບບຄ້າຍໆກັບຂາມະນຸດ ເບິ່ງແວັບແລກ ແວັບສອງ ແວັບສາມ ມັນກໍຄ້າຍເນາະ. ແຕ່ເຂົາວ່າມັນເປັນເນື້ອງົວເນາະ ທີ່ນຳເຂົ້າຈາກປາກິສຖານ ແຕ່ວ່າປະເທດທີ່ຜູ້ນີ້ຖ່າຍຄລິບນີ້ ຄົ້ນຫາບໍ່ພົບວ່າເປັນປະເທດຫຍັງ ແຕ່ເຂົາເວົ້າວ່າໂຊນອາຣັບນີ້ແຫຼະ. ໂຊນອາຣັບ ໂຊນຫຍັງຈັ່ງຊີ້ແຫຼະພີ່ນ້ອງ. ກະເວົ້າສູ່ກັນຟັງເນາະ ມັນແປກເນາະ ມັນແປກເນາະ. ແຕ່ວ່າບາງຄົນນະນີ້ພີ່ນ້ອງ ບ່າວນາຊິເວົ້າໃຫ້ຟັງ ບາງຄົນນັ້ນຈັບເລື່ອງເອົາມາແບບມາໃສ່ກັນ ມາຊົນກັນນະພີ່ນ້ອງ ໃຫ້ມັນແບບວ່າເປັນເລື່ອງລາວທີ່ໜ້າເປັນຕາຢ້ານຂຶ້ນມານະພີ່ນ້ອງ. ຄືບ່າວນາເຫັນນະ ບາງຄົນນະບອກວ່າ ມີຜູ້ຊາຍຄົນໜຶ່ງໄດ້ຫາຍໂຕໄປ ໄດ້ຫາຍໂຕໄປ ພໍຕື່ນເຊົ້າມາ ເນື້ອນີ້ກໍມາຖືກວາງຂາຍໃນຫ້າງຊຸບເປີມາເກັດ ວ່າຊັ້ນ ແລ້ວກໍເຮັດໃຫ້ຄົນຢ້ານ ຄົນສະຫຍອງ ຊັ້ນຊີ້ເນາະ. ຄືມັນຄົນລະເລື່ອງກັນເນາະ. ບາງຄົນວ່າເລື່ອງນີ້ເກີດຢູ່ປະເທດອິນໂດເນເຊຍ ວ່າຊັ້ນ ແບບມີຜູ້ຊາຍຄົນໜຶ່ງຫາຍໂຕໄປຊັ້ນນະ ຕອນເຊົ້າ ແລ້ວກໍເນື້ອນີ້ມາຖືກວາງຂາຍຢູ່ໃນຫ້າງຊຸບເປີມາເກັດ. ຄືເອົາຄົນລະເລື່ອງມາຕິດມາຕໍ່ກັນ ເພື່ອໃຫ້ມັນດູແບບມັນເປັນຕາຢ້ານ ຄິດຊີ້ນະພີ່ນ້ອງເອີຍ. ເວົ້າເປັນຕາບໍ່ຢາກກິນເນື້ອແທ້ ແຕ່ວ່າບາງຄົນເຂົາຄິດວ່າເປັນເນື້ອອູດເນາະ. ບາງຄອມເມັນເຂົາບອກວ່າເປັນເນື້ອອູດ ອູດແບບ ເຄີຍເຫັນວ່າອູດນະ ຕາມນັ້ນແຫຼະພີ່ນ້ອງເອີຍ. ຫຼາຍຄົນຫຼາຍເວົ້າ ແຕ່ວ່າແບບມີເປີເຊັນສູງທີ່ເຂົາໄປຄົ້ນຫາ ກໍຄືເຂົາວ່າເປັນເນື້ອງົວສ່ວນບ່າໄຫຼ່ຂາໜ້ານະພີ່ນ້ອງ. ນັ້ນແຫຼະ ຕາມນັ້ນນະເນາະ. ເຈົ້າເບິ່ງເດີວ່າມັນຄືບໍ່ ຂ້ອຍເຫັນຂ້ອຍກໍຍັງຄິດວ່າຄື ເປັນຕາຢ້ານ.